ແມ່ນຫຍັງ? ຢາກກິນເຂົ້າ. ເອີ ໄປກິນຕົ້ມເຂົ້າແລ້ວ ແປັບໜຶ່ງເດີ ເປົ່າໃຫ້ເຢັນກ່ອນເດີ ໂອເຄບໍ່? ເອົາມາໃຫ້ເຈົ້າກິນ. ໂອເຄ ແປັບໜຶ່ງ ແປັບໜຶ່ງ ໃຫ້ໄປກິນກ່ອນ ເວລາຊິໄປເປົ່າແລ້ວຊິເອົາມາໃຫ້ກິນເດີ. ໂອ້ຍ ໂດຍ ຊິໄວໆລະ. ສະບາຍດີທຸກຄົນເນາະ ມື້ນີ້ກໍແມ່ນເຊົ້າວັນສຸກແລ້ວ ຕື່ນເຊົ້າມາເນາະ ມາກິນຂະໜົມຕົ້ມເຂົ້າຕົ້ມໃຫ້ນ້ອງຊານກິນເນາະ ເພາະວ່າບໍ່ຢາກໄປຊື້ ຢ້ານເຂົາໃສ່ລົດດີ ກໍເລີຍຕົ້ມເອົາ. ບໍ່ມີໝູບົດກໍບໍ່ເປັນຫຍັງເນາະ ມາກິນກໍໃສ່ເກືອ ກໍໃສ່ເຂົ້າ ຕົ້ມໃຫ້ກິນແບບນີ້ໄປກ່ອນເນາະ ເພາະວ່ານ້ອງເພິ່ນກໍຫາກໍອອກຈາກຫ້ອງ ICU ຫາກໍອອກແຕ່ມື້ຄືນນີ້ເນາະ ແລ້ວນ້ອງເພິ່ນຫິວເຂົ້າແຮງ ນ້ອງກິນກໍເລີຍມາຕົ້ມເຂົ້າຕົ້ມ ຕົ້ມໃຫ້ເພິ່ນກິນ ເພິ່ນກິນເຂົ້າແບບນີ້ກ່ອນ ເພິ່ນຢາກກິນແນວອື່ນ ແຕ່ວ່າຍັງກິນບໍ່ໄດ້ເນາະ ເຂົາໃຫ້ກິນເຂົ້າຕົ້ມກ່ອນ ແລ້ວກໍກິນນ້ຳດຣິບໄປກ່ອນ. ການຜ່າຕັດກໍຖືວ່າສຳເລັດລຸລ່ວງໄປດ້ວຍດີເນາະ ນ້ອງເພິ່ນກະຖືວ່າຟື້ນໂຕໄວຢູ່ ບາງຄົນເຂົາກໍຢູ່ປະມານ 4-5 ມື້ 10 ມື້ ແຕ່ວ່ານ້ອງເພິ່ນກໍເຂົ້າໄປຢູ່ມື້ດຽວ. ຂອບໃຈທຸກຄົນເດີ ຂອບໃຈເດີທີ່ເອັນດູນ້ອງຊານກິງເດີ. ໂອ້ຍ ທີ່ຮັກແພງຊານກິງເດີ ທີ່ຊ່ວຍເຫຼືອນ້ອງຊານກິງເດີ. ນ້ອງຊານກິງຂອບໃຈທຸກຄົນຫຼາຍໆ. ໂອເຄ ມື້ໜ້າຈຶ່ງເວົ້າໃໝ່ເນາະ. ກິນເຂົ້າ ຫິວເຂົ້າຫຼາຍບໍ່? ຫິວຫຼາຍເນາະ. ຮ້ອນບໍ່? ແຊບຢູ່ຕິ? ແຊບ ແຊບ. ມື້ວານນີ້ນ້ອງມາກິງບໍ່ໄດ້ອັບເດດຄລິບໃຫ້ເບິ່ງເລີຍເນາະ ເພາະວ່າມື້ກ່ອນ ຕອນນ້ອງມາກິງຖ່າຍຄລິບສົ່ງໄປໃຫ້ແລ້ວ ສວຍໆໜຶ່ງເນາະ ເຂົາກໍພານ້ອງເພິ່ນໄປຜ່າຕັດ ໄປຜ່າຕັດປະມານ 11 ໂມງເນາະ ເຂົ້າໄປໃນຫ້ອງຜ່າຕັດປະມານ 11 ໂມງເຄິ່ງ ອອກມາກໍ 3 ໂມງເຄິ່ງ ໃຊ້ເວລາກໍປະມານ 4 ຊົ່ວໂມງ. ແລ້ວເຂົ້າໄປແລ້ວກໍລົງໄປຫ້ອງອົກຊີເລີຍເນາະ ແລ້ວເຂົ້າໄປໃນຫັ້ນແລ້ວເຂົາບໍ່ໃຫ້ຍາດເຂົ້າໄປເທື່ອເນາະ ເພາະວ່າເຂົາຊິໃຫ້ເຂົ້າໄປເຝົ້າແຕ່ຕອນ 10 ໂມງກາງຄືນ ຮອດມື້ອື່ນ 6 ໂມງເຊົ້າ ແຕ່ເພິ່ນບໍ່ໃຫ້ຫຼິ້ນໂທລະສັບ ບໍ່ໃຫ້ຫຍັງເນາະ ກໍເລີຍບໍ່ໄດ້ຖ່າຍ. ມື້ວານນີ້ປະມານ 5 ໂມງແລງ ເພິ່ນກໍໃຫ້ຂຶ້ນມາແລ້ວ ຂຶ້ນມາພັກຟື້ນ ຢູ່ຫ້ອງພັກຟື້ນເນາະ. ເພິ່ນກໍກິນເຂົ້າໄດ້ແລ້ວເນາະ ແຕ່ວ່າຍັງບໍ່ທັນໄດ້ໃຫ້ກິນອັນຫວານອັນເຄັມຫຼາຍເທື່ອ ໃຫ້ກິນແຕ່ເຂົ້າຕົ້ມ ໃສ່ເກືອໜ້ອຍໜຶ່ງ ພໍໃຫ້ມີລົດຊາດ ແລ້ວກໍກິນນ້ຳໄປກ່ອນ 2-3 ມື້ກ່ອນ ຈຶ່ງໃຫ້ກິນແນວອື່ນ. ເຈັບຫົວບໍ່? ບໍ່ເຈັບ. ອົດເອົາເດີ. ໂອເຄບໍ່? ອົດເອົາດີໄວໆ ເຮົາຊິກັບໄປຫາແນວກິນເນາະ. ເຈັບແຕ່ຫົວສະຕິ ບໍ່ເຈັບທ້ອງລະຕິ? ເຈັບທ້ອງ. ທ້ອງ ບໍ່ກິນເຂົ້າແລ້ວເຈັບ ກິນເຂົ້າແລ້ວຈຶ່ງບໍ່ເຈັບ. ກິນເຂົ້າຫຼາຍໆ ດຽວທ້ອງໃຫຍ່ໆ ຄືມື້ນັ້ນອີກເດ້. ຮ້ອນບໍ່? ຮ້ອນ ຕອນເຊົ້ານີ້ກໍຮ້ອນ. ເອົາອັນນີ້ຂຶ້ນ ບໍ່ຕ້ອງເອົາລົງ. ຮ້ອນກໍປະດຽວກັນ ຈຶ່ງເອົາລົງ. ໄວ້ຊິເອົາເສື້ອໃຫ້ໃສ່. ເພິ່ນປິ່ນໄປບໍ່ໄດ້ເນາະ ເພາະວ່າບ່ອນນີ້ມີບາດ ເພິ່ນໄດ້ນອນແບບນີ້ເອົາ ກໍເລີຍກິນເຂົ້າລຳບາກແດ່. ບາຍບາຍໄດ້ບໍ່? ບາຍບາຍ ສະບາຍດີ ບາຍບາຍທຸກຄົນເດີ. ໂອເຄ ນ້ອງໄມກິ້ງກະຊິໄດ້ລາທຸກຄົນໄປແລ້ວເນາະ. ຂ້ອຍຊິອັບເດດຄລິບໃຫ້ເບິ່ງໃໝ່. ມື້ນີ້ນ້ອງໄມກິ້ງກະລາທຸກຄົນໄປກ່ອນ. ບາຍບາຍ.